ຄີຍເປັນຄືກັນບໍ່? ຕົກແລງມາບໍ່ຮູ້ວ່າຈະກິນຫຍັງ ເປັນແບບວ່າຄືເບື່ອອາຫານຫັ້ນນະທຸກຄົນ. ມື້ນີ້ກັບລູກສາວສອງຄົນພາກັນມາກິນດາດຈຸ່ມຈ້າ. ລູກສາວເພິ່ນກໍຄຶດຢາກແດ່ເນາະ, ສອງແມ່ລູກກໍແລ້ວໂລດ. ວ່າເລື່ອງດາດນີ້ລູກສາວກໍມັກສຸດໃຈ. ສອງຄົນກໍຈະປະມານນີ້ແຫຼະທຸກຄົນ. ແມ່ກໍມີໜ້າທີ່ປີ້ງໃຫ້ລູກໄປ, ນາງກໍກິນຢ່າງດຽວ. ທຸກຄົນເຄີຍເປັນບໍ່? ເວລາມາກິນດາດແລ້ວມັນຈະມີປະມານແບບວ່າ ຄົນກິນບໍ່ໄດ້ດາດ, ຄົນດາດບໍ່ໄດ້ກິນຫັ້ນນະ. ມັນກໍຈະປະມານນີ້ແຫຼະທຸກຄົນ. ມາກັບລູກສອງຄົນກໍຈະມີແຕ່ຫຼິ້ນໂທລະສັບ ແລະ ອີ່ແມ່ກໍຄືດາດໃຫ້ລູກກິນຢ່າງດຽວ. ສ່ວນແມ່ກໍຄືຄ່ອຍໆເຮັດໄປ, ໂຕໃດມັນສຸກກໍເກັບໆໃສ່ຈານ ກິນບາດດຽວເນາະ. ຖ້າວ່າກິນເທື່ອລະໜ້ອຍຄືວ່າບໍ່ຄັກຫັ້ນນະທຸກຄົນ. ເຮົາກໍລົງມືກິນເລີຍຈ້າ ຫຼັງຈາກທີ່ວ່າດາດໃຫ້ລູກສາວແລ້ວເນາະ. ສ່ວນຫຼາຍເຮົາຈະມັກກິນປາເດ້ທຸກຄົນ. ປາມັນຈະແບບວ່າເວລາເຮົາຈຸ່ມໄປແລ້ວ ແລ້ວມາຈ້ຳກັບນ້ຳຈິ້ມຊີຟູດນະ ມັນໂຄດແຊບເລີຍ. ຖ້າວ່າມີຜັກບົວລະພານີ້ນະທຸກຄົນ ເຂົ້າກັນຂະໜາດເລີຍນະ ກັບນ້ຳຈິ້ມຊີຟູດກັບປານີ້ ຫຼືວ່າອີ່ຫຍັງກໍຢ່າ ຖ້າມີບົວລະພາຈ້ຳກັບນ້ຳຈິ້ມຊີຟູດນີ້ນະ ມັນເຂົ້າກັນ ມັນຈະຄ້າຍໆຄືແບບວ່າ ກຸ້ງແຊ່ນ້ຳປາ ປະມານນັ້ນແຫຼະທຸກຄົນ. ກິນຍາມໃດ ບົວລະພາເຂົ້າປາກຍາມໃດ ຄຶດຫາແຕ່ກຸ້ງແຊ່ນ້ຳປາຕະຫຼອດ ນັ້ນແຫຼະທຸກຄົນ. ອັນນີ້ກໍບໍ່ທັນລູກສາວ ກໍເລີຍແບບວ່າຈຸ່ມເລີຍ, ງົວກໍຈຸ່ມເລີຍ, ຈຸ່ມກິນເລີຍ. ທີເດັດຄືມັກອັນທີ່ແບບວ່າ ອັນເຫັດເຂັມເລີຍທຸກຄົນ, ເຫັດເຂັມມັນຫໍ່ກັບສາມຊັ້ນຫັ້ນນະ ໂຄດແຊບເລີຍ. ແລ້ວກະຕໍ່ມາແມ່ນຫໍ່ໃສ່ຜັກນີ້ແຫຼະ ເຄັດລັບທີສອງ ຫໍ່ໃສ່ຜັກ ແລ້ວກະນ້ຳຈິ້ມໃສ່ທຸກຄົນ, ນ້ຳຈິ້ມໂຕຈຸ່ມຫັ້ນນະ ໂຄດແຊບເລີຍຫັ້ນແຫຼະ. ຄ່າເສຍຫາຍໃນມື້ທີ່ວ່າແລງນີ້ບໍ່ຮູ້ຈະກິນຫຍັງ ກະຈະປະມານນີ້ກັບລູກສາວ. ເສຍຫາຍຄ່າດາດແລ້ວບໍ່ພໍ ຂາກັບຍັງມີເສຍຫາຍຄ່າໄອຕິມອີກ. ບໍ່ວ່າຈະໄປກິນດາດທີ່ໃດກໍແລ້ວແຕ່ ຕາມແຕ່ ນາງຕ້ອງມີໄອຕິມ, ຖ້າວ່າມີໄອຕິມກໍຄືຊື້ຫັ້ນແຫຼະທຸກຄົນ. ແຮ່ງເຫັນໄອຕິມເປັນທຸລຽນແບບນີ້ ນາງແຮ່ງມັກ ຖືກໃຈນາງແຮງ ຖືກໃຈຈົນວ່າບໍ່ຢ້ານບໍ່ກົວລົດເລີຍທຸກຄົນ. ຂ້າມທາງນີ້ກໍບໍ່ມີເອີ້ນອີກໃດ໋, ນາງກໍແລ່ນບຸບໆບັບໆຂ້າມເລີຍ. ແຕ່ວ່າກໍມີແນມຢູ່ຫັ້ນແຫຼະທຸກຄົນ, ມີແນມຊ້າຍແນມຂວາຂ້າມຢູ່ເນາະ. ມັນກໍຈະຖືກໃຈແລ້ວແຫຼະ ນາງອາລິສາເອີຍ.